ໂອ້ຍ ໂອ້ຍເນາະ. ຕັ້ງໝໍ້ ຕົ້ມໜໍ່. ຕົ້ມໜໍ່ນີ້ເຮົາຊິເອົານ້ຳສ້າງຕົ້ມເນາະ. ເພາະວ່າຕົ້ມແລ້ວກໍຖອກຖິ້ມ ນ້ຳຊອງເຮົາຈັ່ງຊິເອົາອັນ ນ້ຳດື່ມຊະເນາະ. ເອົານ້ຳສ້າງໄປກ່ອນ. ໄໝ້ແລ້ວເນາະ ນີ້ຄືເຮົາຊ້ອມແລ້ວ ຊ້ອມຜ່າເຄິ່ງ ຜ່າເຄິ່ງໃຫ້ມັນຈືດໄວນະ. ໜໍ່ສອດ ບໍ່ແມ່ນໜໍ່ໄລ່ເນາະ. ຕົ້ມກະດົນເຕີບພຸ້ນແຫຼະ ຕົ້ມເປັນຊົ່ວໂມງພຸ້ນແຫຼະ. ຊື້ເຄື່ອງມາແກງເນາະ ຍາມນີ້ກິນໜໍ່ແທ້ວ່າ ຍາມຝົນເນາະ ໜໍ່ໄມ້ຫຼາຍ. ປີນີ້ບໍ່ໄດ້ກິນໜໍ່ໄລ່ ບໍ່ມີລົດໄປປ່າ ລົດໄປປ່າເພລະ. ກະຂີ່ລົດງາມໄປເນາະ ໂດນລັກເອົາ ເຮົາຕ້ອງຂີ່ລົດທີ່ຫ້າງໄປ. ປ່າໜໍ່ໄລ່ກະຢູ່ພຸ້ນແຫຼະ ຢູ່ຕາດມູນ ຕາດມູນໜຶ່ງ ມູນສອງ ອາໄລຢູ່ພຸ້ນເນາະ. ແຕ່ລະປີເຂົາເຈົ້າໄປເອົາ ປີນີ້ບໍ່ເຫັນມີໃຜຊວນໄປ ໄປກະຂີ້ຢ້ານແດ່ເດ້ທຸກຄົນ ເພາະວ່າຊ່ວງກ່ອນນັ້ນເດ້ ມີຄົນໄປເນາະ ມີຄົນໄປຫາໜໍ່ນະ ຢູ່ຕາດມູນນັ້ນ ຢູ່ແຖວນັ້ນນະ ປ່າ ອັນດຽວກັນນັ້ນລະ ລົງປ່າ ເບິ່ງອັນລູກເມຍນະ ນັ່ງໄຫ້ຢູ່ແຄມປ່າ ກໍບໍ່ເຫັນເລີຍເດ້ ບໍ່ເຫັນຂ່າວເລີຍເນາະ ວ່າພໍ້ຫຼືບໍ່ພໍ້ ມິດຈີ່ຫຼີເລີຍ ຊອກຫາຢູ່. ເພາະວ່າ ໜ້ອຍດຽວໜຶ່ງເນາະ. ນີ້ຄືວ່າບັກຫຼາຍໆ ນີ້. ເຫັດໝົດນີ້ ນີ້ກໍໝົດນີ້. ໄປເອົາຢານາງກ່ອນເດີ. ຢານາງກໍເອົາໃກ້ໆ ຢູ່ຂ້າງເຮືອນຕົວະ ຂ້າງຮົ້ວ. ນີ້ມັນສວນເຂົາແຫຼະ ສວນກໍສວນຮ້າງ ປູກຫຍັງກໍບໍ່ເກີດ ແຕ່ຜັກປາກແມ່ນບໍ່? ບໍ່ຂຶ້ນນາ ປູກຫຍັງກໍບໍ່ຂຶ້ນ ມັນເປັນໃດ ໜີຕາຍຊ້ຳ ເປືອງຢູ່ ບໍ່ແພ້ຫຍ້າບໍ່? ນີ້ ປັງໃຫຍ່ເດີ ເອົາຢານາງກ່ອນເນາະ ເອົາຢານາງ. ຢານາງນີ້ກໍປູກໄວ້ເດ້ນີ້ ປູກໃສ່ ຂຶ້ນໃສ່ຮົ້ວແລ້ວນະ. ພາໄປໃກ້ເນາະ ຍຸງຫຼາຍປານນີ້ ຢູ່ໃນປ່າພຸ້ນກໍຫຼາຍເນາະ ແຕ່ວ່າຍຸງຊິຫາມັນຕິ ຈຶກກິໂລເທົ່າໃດ. ເອົາຢານາງແລ້ວໄປເອົາຜັກເນາະ ຜັກເນົ່າບໍ ແຕ່ວ່າບ້ານເຂົາເອີ້ນຜັກຂະເດ້. ເອົາແຕ່ໃບແກ່ເນາະ ໃບອ່ອນບໍ່ເອົາ. ໃບອ່ອນເວລາເຮົາຍອງແລ້ວມັນບໍ່ຂຽວ ນ້ຳບໍ່ຂຽວ ບໍ່ຂຸ້ນ ຈະເປັນນ້ຳເຫຼືອງໆ. ເຮົາຕ້ອງເອົາໃບແກ່ໆ ແບບນີ້. ຕົວນີ້ກໍພໍລະ. ມີທຸກຢ່າງຢູ່. ໄປເອົາຜັກຂະຕໍ່ເນາະ. ນີ້ຫົວສີໄຄຂ້ອຍນີ້ແຫຼະປູກ ປູກເຜື່ອເນາະ ເຜື່ອຄົນທີ່ເຂົາບໍ່ມີບ່ອນປູກເນາະ ຫຼາຍໆ. ຜັກຂະລະແມ່ນຢູ່ພຸ້ນ ພຸ້ນ ເຮົາຊິຍ່າງໄປເນາະ. ອັນນີ້ແມ່ນສວນເພິ່ນເນາະ ເຮົາຊິລອດຮົ້ວນີ້ໄປເນາະ. ອຶເພິ່ນ. ປີນຂຶ້ນແຫຼະ. ຂັ້ນຕອນຂອງການຍ່ອງຢານາງເນາະ. ລ້າງຄັກແລ້ວເດີ ມືເດີ ສະອາດຢູ່. ໄດ້ແລ້ວເນາະ ນ້ຳຂຽວແລ້ວກໍພໍ. ເຮົາກໍໄດ້ນ້ຳຢານາງແລ້ວເນາະ ແຕ່ ເຜັດສອງໝາກ ໃສ່ຫຼາຍເນາະ ເຜັດ. ເອົາ ລົງໆ ເອົາ ຄລິບແກງໜໍ່ ເຂົາຊິໄດ້ຄລິບແກງໜໍ່ມື້ນີ້. ແລ້ວແລ້ວ ຄລິບແກງໜໍ່ເຮົາເນາະ ຈົນຄ່ຳຈົນມືດຈັ່ງໄດ້ກິນ.